ຮັດເນາະ. ນີ້ທຸກຄົນ ນີ້ເປັນພວງມາໄລເນາະ ສາວສີເຮັດເອງ. ເພິ່ນເປັນເຈົ້າມືໃນການປີ້ງກຸ້ງເລີຍພີ່ນ້ອງ. ຢູ່ດີມີແຮງແຂງແຮງເດີພໍ່ເດີ. ໝຶກກ້ວຍເດີທຸກຄົນເອີຍ ຊິເອົາມາຍ່າງ ເອົາມາ ນີ້ທຸກຄົນເດີ ນີ້ ປາທຸກຄົນ ຫວານນະຜູ້ ມາ ສາວສີລອງຊິມເບິ່ງແດ່. ສະບາຍດີພໍ່ແມ່ອ້າຍນ້ອງເບິດທຸກຄົນເດີ ມາພົບກັບສາວສີແລ້ວໃນຊ່ອງສາວສີສາວບົວທອງ. ສະບາຍດີຕອນເຊົ້າອີກເຊັ່ນເກົ່າ ເຊັ່ນເກົ່າ ເຊັ່ນເຄີຍ. ພໍດີສາວສີຫາກໍມາແຕ່ວັດເນາະທຸກຄົນເນາະ. ມື້ນີ້ກໍຊິມີວາງແຜນກັນວ່າຊິເຮັດອັນກິນເນາະທຸກຄົນເນາະ ເຮັດກິນ ແຕ່ວ່າບໍ່ຮູ້ວ່າຊິເຮັດກິນຫຍັງ ກໍຊິໄປຕະຫຼາດກ່ອນເນາະທຸກຄົນເນາະ. ຕອນນີ້ກໍຄືສີຫາກໍມາຮອດເຮືອນ ວ່າຊິປ່ຽນເຄື່ອງແລ້ວກໍໄປຕະຫຼາດເນາະທຸກຄົນເນາະ. ດຽວສີຈະເຕີມຄິ້ວກ່ອນຈັກໜ້ອຍ ເພາະວ່າຄິ້ວມັນຂາດ. ໂອ້ຍ ຄືໃຫຍ່ແທ້ ໃຫຍ່ແທ້ເດີທຸກຄົນ. ໄປທຸກຄົນ ດຽວສີຈະຂໍໂຕປ່ຽນເຄື່ອງແປັບໜຶ່ງເນາະ ເພາະວ່າສີຊິໄປກັບບຸນມີເນາະ ໄປຊື້ອັນກິນອັນຢູ່ຫັ້ນລະ. ຕອນນີ້ກໍຄືນ້າບ່າວເພິ່ນກໍມາເດ້ທຸກຄົນເອີຍ ບ່າວແອເນາະ ເພິ່ນມາຫຼິ້ນນຳພໍດີເປະເລີຍເນາະມື້ນີ້ເນາະ ແຕ່ບໍ່ຮູ້ວ່າຊິເຮັດກິນຫຍັງ. ໄປທຸກຄົນ ດຽວສີປ່ຽນເຄື່ອງແປັບໜຶ່ງກ່ອນ. ທຸກຄົນ ແລ້ວຕອນນີ້ສີກໍໄດ້ປ່ຽນຊຸດເປັນທີ່ຮຽບຮ້ອຍແລ້ວເນາະ. ຕອນນີ້ກໍຄືນ້ອງກໍໄດ້ຕຽມຕົວເສັດຮຽບຮ້ອຍ ດຽວສີຈະໄປຕະຫຼາດກ່ອນເດີທຸກຄົນ ໄປຊື້ອັນກິນກ່ອນ ແລ້ວມາເບິ່ງກັນວ່າສີຈະໄດ້ຫຍັງແດ່ເນາະທຸກຄົນເນາະ. ສີຈະບໍ່ໄດ້ເອົາໂທລະສັບໄປເນາະທຸກຄົນເນາະ. ຕອນນີ້ກໍຄືແບັດສາວສີກຳລັງເບິດເນາະທຸກຄົນນະ ປະມານ 30 ປາຍນັ້ນ ກໍອາກາດມັນຮ້ອນແຮງທຸກຄົນ ອາກາດມັນຮ້ອນແຮງແລ້ວ ເວລາເຮົາຖ່າຍຄລິບມັນຊິຮ້ອນກະດະກະດໍຫັ້ນນະ. ດຽວສີຈະປະໂທລະສັບໄວ້ຢູ່ບ່ອນນີ້ສາກກ່ອນເນາະທຸກຄົນ. ພໍດີສີມາແລ້ວ ສີກໍລາຍງານວ່າເຮົາຊື້ຫຍັງແດ່ ຊື້ຫຍັງແດ່ ແລ້ວກໍເຮັດຫຍັງກິນເນາະທຸກຄົນເນາະ. ໄປທຸກຄົນ let's go ຖ້າເບິ່ງນຳກັນເດີທຸກຄົນເດີ. ທຸກຄົນ ແລະຕອນນີ້ສີກໍມາຮອດເຮືອນເປັນທີ່ຮຽບຮ້ອຍແລ້ວເນາະ. ສີກໍໄດ້ຊື້ຫຼາຍຢ່າງຢູ່ທຸກຄົນ ດຽວສີຈະໄປເບິ່ງເດີ ໄປໃຫ້ FC ເບິ່ງວ່າມີຫຍັງແດ່ເນາະທຸກຄົນ. ໄປທຸກຄົນ let's go. ຕອນນີ້ຄືຮ້ອນໆ ທຸກຄົນ ມື້ນີ້ອາກາດຮ້ອນແຕ່ເຊົ້າເລີຍເນາະ. ສີກໍໄດ້ເອົາຊື້ເຄື່ອງມາເປັນທີ່ຮຽບຮ້ອຍເນາະ ດຽວສີຈະມາບອກວ່າມັນມີຫຍັງແດ່ເນາະ. ນີ້ທຸກຄົນ ແລກໆເລີຍກໍຄືຕີນໄກ່ນັ້ນເອງ. ນີ້ ອັນນີ້ເຄິ່ງໂລເນາະທຸກຄົນເນາະ ເຄິ່ງໂລ. ສີກໍລືມຖາມວ່າເທົ່າໃດເນາະທຸກຄົນ. ອັນນີ້ສີຈະເອົາມາຕຳເນາະທຸກຄົນ ຕຳໃສ່ກັບເຂົ້າປຸ້ນ ແລ້ວກະມີຕຳບັກຫຸ່ງນຳໃສ່ຫັ້ນ ແລ້ວກະນີ້ທຸກຄົນ ປາໝຶກ. ອັນນີ້ຄືເປັນປາໝຶກ ປາໝຶກກ້ວຍເດີທຸກຄົນເອີຍ. ຊິເອົາມາຍ່າງ ເອົາມາປີ້ງເນາະ ເບິ່ງວິທີຈັບເບິ່ງ. ນີ້ທຸກຄົນ ສີຍັງບໍ່ເຄີຍອັນປີ້ງຈັກເທື່ອທຸກຄົນ ປີ້ງອັນໂຕນີ້ຫະ ແຕ່ມັນຈະເປັນແນວໃດເນາະ ມາລອງດູກັນວ່າມັນຈະເປັນຍັງໄງເນາະ. ແລ້ວກະທຸກຄົນ ກຸ້ງ ອ້າຍ ຫົວສະສີບໍ່? ນີ້ທຸກຄົນ ກຸ້ງອັນນີ້ຊິຊື້ມາໂລໜຶ່ງເນາະ ໝຶກກ້ວຍນີ້ກະໂລໜຶ່ງ. ກຸ້ງໂຕເປັນໆເລີຍທຸກຄົນ ເປ້ງໆ ສາວສີມັກທີ່ສຸດເລີຍ ອາຫານທະເລ. ສິ່ງທີ່ສາວສີມັກທີ່ສຸດກໍຄືກຸ້ງເນາະທຸກຄົນເນາະ. ໂອ້ ສຸດຍອດ ສຸດຍອດ. ອັນນີ້ຄືນ້ອງຊາກໍມັກເນາະທຸກຄົນ ຫຼານສາວສີມັກແທ້ໃດ ເພິ່ນຫາມັກກິນກຸ້ງສົດເດ້ທຸກຄົນເອີຍ ກຸ້ງດິບເລີຍ ມັກເນາະ. ສາວສີກໍມັກຄືກັນ. ນີ້ ໄປທຸກຄົນ ເຮົາມາເລີ່ມເຮັດກັນເລີຍ. ຕອນນີ້ກໍຄືໄຟກໍກຳລັງໄດ້ແລ້ວເນາະ ດຽວສີຈະເອົາໄປລ້າງແລ້ວກໍເອົາມາປີ້ງເລີຍເນາະທຸກຄົນເນາະ. ໜ້າຈະບໍ່ໄດ້ເອືອບຫຍັງ ເພາະວ່າທຳມະຊາດເລີຍ. ແລະອັນນີ້ກໍຄືແຈ່ວຜັກທຽມເນາະ ຊື້ມາໃສ່ກັບຕຳ. ທຸກຄົນ ແລະຕອນນີ້ສີກຳລັງຊິແຕ່ງຂັນຫ້າເນາະ ໄປສົມມາອີ່ເພາະເນາະທຸກຄົນ. ຫຼັງຈາກນັ້ນກໍມາເຮັດກິນເນາະທຸກຄົນ. ກຳລັງຕັ້ງທຽນ. ອັນນີ້ກໍຄືເປັນຄັ້ງທຳອິດເນາະທຸກຄົນເນາະ ທີ່ວ່າບໍ່ມີອີ່ແມ່ຢູ່ນຳ ກະໄດ້ເຮັດຕາມຮີດຄອງປະເພນີທີ່ເຄີຍເຮັດແຫຼະ ແຕ່ລະປີ ແຕ່ລະປີກໍພາກັນເຮັດເນາະ. ນີ້ທຸກຄົນ ນີ້ເປັນພວງມາໄລເນາະ ສາວສີເຮັດເອງກັບມືເລີຍ. ອັນນີ້ເປັນເງິນສົມມາເນາະ. ນີ້ທຸກຄົນ ນີ້ກໍຊິວາງໄວ້ແບບນີ້ເນາະ. ນີ້ເປັນແຕ່ທຸກຄົນງາມຢູ່. ໄປທຸກຄົນ ໄປກັນເລີຍ. ດັງຮຽບຮ້ອຍເລີຍ. ເຮ ລູກເຕົ້າ ມາສົມມາ ໄດ້ມາສົມມາຂໍເນາະ ລູກກຳພ້າ ມີເງິນລ້ານໜຶ່ງ ພໍ່ແມ່ນີ້ແຫຼະ ໃຫ້ພໍ່ແມ່ມາອະໂຫສິກຳໃຫ້ ຕໍ່ໜ້າໄດ້ຮັບ ເຮັດຜ່ານມາກໍຂໍໃຫ້ມັນໄປວັນທີ 9 ເນາະ ມາເຈັບໃຫ້ໄຂ້ ໃຫ້ຫາເງິນຫາຄຳ ໃຫ້ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍແລ້ວໝົດທຸກຜູ້ ຫາເງິນກໍໃຫ້ປະສົບຄວາມສຳເລັດເນາະ ໃຫ້ເຖິງຈຸດໝາຍປາຍທາງ ໃຫ້ໄດ້ສົມຄວາມມຸ່ງມາດປາດຖະໜາ ໃຫ້ໄຂ້ມີແຮງຕໍ່ໄປ ແລ້ວໃຫ້ ລ່ຳລວຍ ໝັ້ນຍືນ ໝັ້ນຍືນ ຫວັງຂວາງລະນ້ອງເອີຍ. ຄົນເຂົ້າສານເພິ່ນກໍມານຳນະ ບໍ່ ເຮັດຫຍັງສານ? ອີດຸຍມັນ ອີດຸຍຈັກໄປໃສ? ໄປບໍ່ໄດ້ກັນ ນັ້ນແຫຼະ ສົມມານີ້ ເປັນໂລກຫອບຫືດ ເຂົ້າສານ ກ່ອນ. ລູກເຕົ້າ ສົມມາ ສົມມາ ນ້ຳຫອມນ້ຳຈັນ ພຸດຊົມ ອັນນີ້ຕໍ່ໄປກໍໃຫ້ເຈົ້າໃຫ້ຢູ່ດີມີແຮງ ອາຍຸໝັ້ນຂວັນຍືນ ໃຫ້ລ່ຳໃຫ້ລວຍ ເບິ່ງເຕົ້າກໍໃຫ້ລ້ຽງໃຫ້ສູງໆ ລູກໃຫ້ໃຫຍ່ ແລ້ວຈະມີຫາເອົາໃຫ້ເຂົາຫາເງິນຫາຄຳໄປ. ລູກຊາຍຫຼ້າ ເນາະ ລູກຊາຍຫຼ້າ ມື້ນີ້ກໍເປັນມື້ອັນປີໃໝ່ລາວເຮົາເນາະ ສົມມາສົມພໍ່ແມ່ນີ້ແຫຼະ ໃຫ້ຢູ່ດີມີແຮງ ເປັນຮົ່ມໂພໃສໃຫ້ລູກຫຼານຕະຫຼອດໄປ ໄປນີ້ຕໍ່ໄປ ໃຫ້ຢູ່ດີມີແຮງ ໃຫ້ເບີກໃຫ້ບານ ໃຫ້ມີແຕ່ຄວາມສຸກຄວາມສຸກ. ລູກຊາຍຫຼ້າກໍເປັນຄົນຮູ້ຜູ້ດີ. ແຕ່ນອນເບິດມື້ຊື່ ໆ ເຮັດຕາມຮີດຄອງປະເພນີໄປເລື້ອຍໆ ໄດ້ຮັກແພງ ວັນມານອນ ວັນມາຢູ່ໃນນີ້ ໃຫ້ບ້າໃຫ້ຈາງກັນນີ້ຕໍ່ໄປ ຢູ່ດີມີແຮງແຂງແຮງເດີພໍ່ເດີ ກິນເຫຼົ້າກິນເບຍລະວັງແດ່ໄດ໋ ຂັບລົດຂັບລາ ລູກໄດ້ເປັນຫ່ວງນະ ບໍ່ໄດ້ປະບໍ່ໄດ້ຖິ້ມພໍ່ເດີ ນອນ ເມົາແລ້ວກໍນອນ ບໍ່ໃຫ້ຂັບລົດຂັບລາງເດ້ ຂັບລົດຂັບລາງມັນອັນຕະລາຍ. ຫຼານກໍມາເດ້ພີ່ ຫຼານສາວບົວລະພາ ເອົາ ຫຼານສາວ ມາແຕ່ອາເມລິກາ ຄົນແລກຂະໜອງມາ ຂະໜອງມາ ຫ້າວຫັນແລ້ວນະ ໂອ້ ຄຸນຊີ ບ້າວ ເລື່ອງໃນບົດສົງປະເພນີບ້ານເມືອງເພິ່ນ ບົດສົງຜ່ານມາ ແຕ່ນີ້ຕໍ່ໄປຢູ່ດີມີແຮງແລ້ວ ລ່ຳລວຍ ເກົ່າອອກໄປ ສິ່ງໃໝ່ເຂົ້າມາ. ຮະ ອັບອາຍຫົດ ບໍ່ອາຍເດ້ ຜູ້ເຖົ້ານະ ໂອ້ຍ ບໍ່ອາຍອຸກອ່ະ. ໄປເຈັບໄປໄຂ້ ມີແຮງແຕ່ນີ້ຕໍ່ໄປເດ້ ເມົາເຫຼົ້າເມົາຢາຈະໃຫ້ຫຼຸດພົ້ນນີ້ໄປເດີ ຂັບລົດຂັບລາງເດ້ ໃຫ້ເບິ່ງໃຫ້ແຍງເດ້. ຫົວບັດນີ້ທ້າວນີ້ ໄປ ໄປເອົາ ອາຍກໍໄດ້ມາພົບກັບເຖົ້ານະ ມັນຈະໄດ້ນຳເດີ ເຂີຍ ເຂີຍກະ ຄວາມສຸກຄວາມຈະເລີນ ບໍ່ເຈັບບໍ່ໄຂ້ບໍ່ຫຍັງເລີຍ ກາຍສະບາຍໃຈ ແຕ່ນີ້ຕໍ່ໄປບໍ່ໃຫ້ງ່ວງໃຫ້ເຫງົາແລ້ວເຮີ້ຍ ໂອ້ຍ ຫຼິ້ນນຳລູກນຳຫຼານ. ຕົກຫົວ ຍັງຢູ່ໃດ ນີ້ລະ ມິດຕະພາບ ເຈັບໄຂ້ອີກເດີ ໃຫ້ລ່ຳໃຫ້ລວຍ ບໍ່ເອົາ ບໍ່ເອົາເປັນພວງເລີຍແຫຼະ ໃຫ້ເດີ ໃຫ້ເບີກບານມ່ວນຊື່ນເບິ່ງບ້ານເບິ່ງເມືອງແຫຼະ ໃຫ້ໄດ້ໃຫ້ມີແຕ່ນີ້ຕໍ່ໄປ ລ່ຳລວຍໝັ້ນຍືນ ໄຫຼເທມາ. ຊິເຢເຮັດຫຍັງນະ? ບາຍບາຍ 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 ບາຍບາຍ. ໂອ້ ແລະຕອນນີ້ກະກຳລັງທຳການປີ້ງກຸ້ງເນາະ ເຮັດຫຍັງເດ້ນ້ອງຊາ ສາວຊາ. ຫຼານສາວສາວສີ ທຸກຄົນ ເພິ່ນປີ້ງກຸ້ງ ມື້ນີ້ເພິ່ນເປັນເຈົ້າມືໃນການປີ້ງກຸ້ງເລີຍພີ່ນ້ອງ. ມັກແບບໃດເພິ່ນວ່າ ມັກເຍີ້ມໆ ຫຼືວ່າມັກແຫ້ງໆ ເພິ່ນວ່າ. ສາວສີວ່າ ເອົາເຍີ້ມໆເດີ ສາວສີມັກ. ບໍ່ຮ້ອນບໍ່ ຫຼານສາວສາວສີ? ຮ້ອນຫັ້ນແຫຼະເນາະ. ອາຍກ້ອງເດີທຸກຄົນເອີຍ. ຕອນສາວສີວ່າ ເອະ ຖ່າຍຄລິບນຳສາວສີນະ ໂອເຄ ໂອເຄ ພັດມາພັດ ເອົາກ້ອງເຍິງພັດອາຍ. ທຸກຄົນ ຫວານນະຜູ້. ມາ ສາວສີລອງຊິມເບິ່ງແດ່ ໃສ່ແຈ່ວເພິ່ນນະ. ແລ້ວຮຽບຮ້ອຍທຸກຄົນ. ທຸກຄົນ ແລະຕອນນີ້ກໍຄື ຫຼານສາວສາວສີກັບເພິ່ນກໍໄດ້ປີ້ງກຸ້ງໄປທີ່ຮ້ອຍ. ອັນນີ້ເປັນແຈ່ວຊີຟູດເນາະທຸກຄົນ ນ້ອງສາວສາວສີເຮັດເອງ ກໍຄືສາວມີເນາະ. ມາ ສາວສີລອງຊິມ. ໂອ້ຍ ເປັນຕາສຽວແທ້ເນາະ. ສາວສີເຮັດຫຍັງກ່ອນວະ? ສາວສີແກະກຸ້ງກ່ອນ ປະໄວ້ກ່ອນ. ຮະ ກິນເລີຍບໍ? ວ້າວ ເຍີ້ມໆເນາະ ສາວຊາເຮັດນີ້ແຊບອີ່ຫຼີເນາະ ຫຼານສາວສາວສີເຮັດນີ້. ທຸກຄົນມາເດີ ມາກິນນຳກັນເດີ. ປ້ອ ຫົວມັນຊິດູດຫົວ. ສັ່ງມາຊິມຊະ ທຸກຄົນ. ສາມີວ່າບໍ່ຕ້ອງເອົາອອກກໍໄດ້. ຊິມ. ແຊບ ແຊບສະໃຈ. ກິນໄດ້ບໍ່? ອ້າວ ແກະໃຫ້ຫຼານໄດ້ມີ. ປ້າວະ ປ້າວະ ມາ ມາ ມາເຊັກກັນ ເລີກເຂົ້າກ້ອງລູກ. ກິນລູກ ໃຫ້ເຂົາມີແກະໃຫ້ລູກ. ທຸກຄົນ ຫ້າມເຂົາຮຽນແບບເດີ ແບບບໍ່ແກະຫັ້ນນະ ແກະໂລດ ມັນທັງຄໍ. ກິນໄດ້ລູກ ມັງກອນກິນໄໝ? ໂອ້ຍ ແຊບຂະໜາດ. ມາເດີທຸກຄົນ ມາກິນນຳກັນເດີ. ດຽວຊິຈະປີ້ງປາໝຶກອີກທຸກຄົນ. ທຸກຄົນ ແລະຕອນນີ້ສີກໍໄດ້ກິນເຂົ້າເປັນທີ່ຮຽບຮ້ອຍແລ້ວນະທຸກຄົນເນາະ. ຕອນນີ້ກະ ເຂົາອີ່ພໍ່ເພິ່ນກະໄປກິນຕໍ່ເນາະທຸກຄົນເນາະ. ສີກໍໄວ້ຖ່າຍໃຫ້ເບິ່ງຕອນກິນນະທຸກຄົນ ເພາະວ່າມີຜູ້ໃຫຍ່ມາເນາະຫຼາຍຄົນ ແລ້ວກະ ກໍເລີຍເພິ່ນເປີດຕູ້ ເປີດຕູ້ກໍເລີຍບໍ່ໄດ້ຖ່າຍຊ້ຳ. ປີ້ງປາໝຶກສີກໍບໍ່ໄດ້ຖ່າຍຊ້ຳນະທຸກຄົນ. ຕອນນີ້ກໍຄືກຳລັງນັ່ງເກັບໄດ້ໝາກໂມນະທຸກຄົນ ກໍຄືອາຫານປະຈຳຂອງສາວສີ ສາວສີມັກກິນ ໃນແຕງໂມ ໃນໝາກໂມນະທຸກຄົນ. ທຸກຄົນ ສາວສີປ່ຽນຊົງຜົມໃໝ່ເນາະ. ອັນນີ້ຄືຝີມືຂອງນ້ອງນ້ຳຊາ ຫຼານສາວສີນະທຸກຄົນເນາະ. ເພິ່ນວ່າ ມັນເປັນແນວໃດວ່າຫົວສາວສີນີ້ ແລ້ວກະເປຍໃຫ້ເບິ່ງແມ ຂ້າງນີ້ໃຫຍ່ ຂ້າງນີ້ນ້ອຍ ແຕ່ກະງາມຢູ່ເນາະທຸກຄົນເນາະ. ກະຄືເດັກນ້ອຍເລີຍສາວສີ. ມາເດີທຸກຄົນເດີ ມາກິນໄດ້ແຕງໂມເນາະ. ມື້ນີ້ກະເປັນມື້ທີ່ວ່າເລີ່ມຕົ້ນນະທຸກຄົນເນາະ ເລີ່ມຕົ້ນເຂົ້າມື້ສົງການເນາະ ແລ້ວກະມື້ສົງການ ອັນນີ້ສາວສີບີບສິວນຳຈັ່ງໃດ ມື້ສົງການເນາະ. ມື້ນີ້ກະເຮັດຕາມຮີດຄອງປະເພນີທຸກຄົນ ແຕ່ລະປີແມ່ນສາວສີຈະໄດ້ຂໍສົມມາເນາະ ພໍ່ແລ້ວກະແມ່. ປີກາຍນີ້ສີກະໄດ້ເຮັດເນາະທຸກຄົນເນາະ ປີນີ້ກະເຮັດຄືເກົ່າ ເຊິ່ງວ່າປີນີ້ກະບໍ່ມີອີ່ແມ່ເນາະທຸກຄົນເນາະ ແຕ່ສີກະເຮັດພວງມາໄລໃຫ້ເພິ່ນ ສີກະ ເຈົ້ານາຍສີກະເຮັດຂັນໝາກເບັງທຸກຄົນເອີຍ ເຮັດຂັນໝາກເບັງເອົາໄປໄຫວ້ເພິ່ນຕອນແລງນະທຸກຄົນ. ສີຈະເຮັດຂັນໝາກເບັງແບບແຕ່ລະສິນຫັ້ນນະ ເຮັດຂັນໝາກເບັງໄຫວ້ ໄຫວ້ພະ ໄຫວ້ເຈົ້າທີ່ເຈົ້າທານ ສິ່ງສັກສິດຢູ່ໃນເຮືອນນະທຸກຄົນເນາະ. ແຕ່ລະປີກະໄດ້ຫົດສົງ ມາປີນີ້ກະສີຫົດສົງຮູບເພິ່ນເນາະທຸກຄົນເນາະ ບໍ່ມີເພິ່ນແລ້ວກະ ທຸກຄົນ ມື້ນີ້ສີກະຖືໂອກາດເນາະ ເປັນມື້ສົງການເນາະທຸກຄົນ ມື້ສົງການກະເປັນມື້ປີໃໝ່ ຂຶ້ນປີໃໝ່ຫັ້ນແຫຼະ ມື້ປີໃໝ່ເນາະ ປີໃໝ່ກະເລີ່ມຕັ້ງແຕ່ວັນທີ 13 13 14 15 16 ເນາະທຸກຄົນເນາະ ມັນກະຫຼາຍມື້ເຕີບ. ສີກະຂໍອວຍພອນໃຫ້ແກ່ອ້າຍໆ FC ເອື້ອຍ FC ແລ້ວກະພ ພໍ່ແມ່ເນາະ ທີ່ວ່າຄອຍຕິດຕາມສາວສີນະ ຂໍໃຫ້ເຈົ້າຈົ່ງມີສຸຂະພາບເຂັ້ມແຂງແຂງແຮງເດີທຸກຄົນ ປາສະຈາກໂລກໄພໄຂ້ເຈັບ ເດີນທາງໄປໃສກໍຂໍໃຫ້ຕະຫຼອດປອດໄພເນາະ ນອນຫຼັບໄດ້ເງິນໝື່ນ ນອນຕື່ນໄດ້ເງິນແສນເນາະທຸກຄົນເນາະ ກໍຂໍໃຫ້ສົມດັ່ງປາດຖະໜາທຸກປະການເນາະທຸກຄົນເນາະ ຂໍໃຫ້ມີແຕ່ສິ່ງດີໆເຂົ້າມາໃນມື້ປີໃໝ່ ມື້ສົງການນີ້ເນາະທຸກຄົນເນາະ ກະໄປໃສມາໃສກໍຂໍໃຫ້ເດີນທາງປອດໄພເນາະທຸກຄົນເນາະ ຫຼິ້ນໃສກະມ່ວນໃສກະ ຫຼັກໆເລີຍກໍຄືເມົາຫ້າມຂັບເນາະທຸກຄົນເນາະ ກິນກໍໃຫ້ລະວັກລະວັງແດ່ເດີ ເຫຼົ້າເບຍເນາະທຸກຄົນ ສີກະ ປີນີ້ກະໜ້າຈະບໍ່ໄດ້ໄປໃສເນາະທຸກຄົນເນາະ ກະມື້ນີ້ກະໄດ້ສົມມາພໍແລ້ວ ພໍດີວ່າຊິສົມມາປູ່ກັບຍ່າເລີຍ ພັດເພິ່ນພັດມາບໍ່ໄດ້ເນາະ ເພິ່ນກະຮູ້ສຶກເຈັບຫົວເນາະທຸກຄົນເນາະ ມີແຕ່ວ່າມື້ອື່ນສີກະຊິໄປສົມມາປູ່ແລ້ວກະຍ່າເນາະທຸກຄົນເນາະ ທຸກຄົນ ສີກະຊິໄດ້ຂໍໂຕຈົບຄລິບໄວ້ພຽງເທົ່ານີ້ລະເດີ ຢ່າລືມກົດໄລ ກົດແຊ ກົດຕິດຕາມເປັນກຳລັງໃຈໃຫ້ສາວສີແດ່ເດີທຸກຄົນເດີ ເຈີກັນໃໝ່ໃນຄລິບໜ້າ ບາຍບາຍ ສະບາຍດີປີໃໝ່ ສະບາຍດີວັນສົງການເດີທຸກຄົນເດີ.